ດເພິ່ນແມ່ນອັນມື້ນີ້ເນາະ ແຕ່ວ່າເພິ່ນຫັ້ນ ເພິ່ນຢາກໄປເຮັດນຳກັນ ຝາແຝດເດ້ເນາະ ເພິ່ນຢາກໄປເຮັດນຳກັນສອງເອື້ອຍນ້ອງເພິ່ນ ແລ້ວເພິ່ນລະເຮັດມື້ວານນີ້ຢູ່ບ້ານ ລະມື້ອື່ນ ມື້ນີ້ກໍຄືມື້ນີ້ເນາະ ມື້ນີ້ຫັ້ນລະໄປເຮັດຢູ່ວຽງ. ໂອ້ ກະດຽວວ່າຕັດຜົມ ກະເທີຍ. ໂອ້ ຍັງຢອດຕາຢູ່ອັນນີ້. ຕອນນີ້ຮອດເຮືອນກຸກກິກແລ້ວທຸກຄົນ. ອັນນັ້ນກໍເປັນເຮືອນມີນາ. ຈະເອແນວໃດ? ເອແນວນັ້ນ. ເອ ໂອ້ຍ ຈະເອ ເດ້ ເດ້ ແຂ້ວ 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 ແຂ້ວໃຫຍ່ແທ້ຫວາ. ລືມ ບໍ່ໄດ້ເອົາຄລິບລົງກໍຢ່າຟ້າວລືມກັນເດີທຸກຄົນເດີ. ມີເວລາກໍພະຍາຍາມຖ່າຍນັ້ນຖ່າຍນີ້ໃຫ້ເບິ່ງຢູ່ ອັບເດດລົງ ເອົາຄລິບລົງຢູ່ເດີ. ສະບາຍດີ ສະບາຍດີແນວໃດ? ສະບາຍດີແນວໃດ? ສະບາຍດີນະ ສະບາຍດີແນວໃດ? ສະບາຍດີ ສະບາຍດີເດີ ສະບາຍດີຕອນສວຍເດີແມ່. ສະບາຍດີໄວ້ ເຮັດຈັ່ງໃດ? ເຮັດຈັ່ງໃດ? ລືມລະ ເວັນລະ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ ມາເຈີກັບເຕັງເຢິງອີກແລ້ວເດີແມ່. ສອງສາມມື້ນີ້ ຟ້າແດດທຸກຄົນ ຟ້າແດດນີ້ໄດ້ຂາຍຕຳດີດີ ລູກຄ້າມານັ່ງກິນຢູ່ຮ້ານນີ້ນະ ຢູ່ຕູບນີ້ນະ ຈົນແບບບໍ່ໄດ້ຖ່າຍຄລິບສອງສາມມື້ເລີຍ ບໍ່ມີເວລາຖ່າຍເລີຍນະ ແບບເຂົ້າອອກເຂົ້າອອກລະ ກໍຈະມານັ່ງກິນຢູ່ນີ້ເນາະ ມານັ່ງແບບອາກາດມັນຮ້ອນເດ້ ລະເຂົາກໍກິນຕຳ ກິນເຄື່ອງດື່ມຫຍັງກິນໄປລະເນາະ ດື່ມເຫຼົ້າດື່ມເບຍໄປ ເຮົາມາກິນເບຍນີ້ກະ ມື້ໃດຄັນວ່າເຂົາເຈົ້າມາດື່ມຫັ້ນນະ ມາກິນເບຍກະພໍໄດ້ຂາຍເຄື່ອງ ເຮົາກະໄດ້ຂາຍເຄື່ອງດື່ມເຮົາອີກຊີ້ນະ. ບາງຄົນເຂົາກະມາກິນຕອກກິນຕຳຊື່ເນາະ. ຮ້ອນແທ້ຮ້ອນວ່າ ບັດມື້ເພິ່ນໄດ້ຮ້ອນ ບັດມື້ຝົນຕົກກະຕົກ ບໍ່ມື່ນຫູມື່ນຕາ. ເຄື່ອງກະບໍ່ໄດ້ຂາຍ ເຄື່ອງກະຂາຍຍາກ ຝົນຕົກນະ ຟ້າແດດວ່າຊັ້ນ ຂາຍນຳກະຈະບໍ່ທັນ. ອັນນີ້ຫາກະກຽມເຄື່ອງອີ່ຫຍັງແລ້ວ ແລ້ວເບິດລະ ຕຳໄປສົ່ງລູກຄ້າແດ່ເນາະ. ແລ້ວມື້ນີ້ຄືວ່າເປັນງຽບໆ ແມ່ນເຂົາເຈົ້າເມື່ອຍລະບໍ? ເຂົາເຈົ້າເມື່ອຍລະ ເພາະວ່າອີກຢ່າງກະມີງານແດ່ເນາະ. ມື້ນີ້ກະເລີ່ມກຽມ ເປັນງານຂຶ້ນບ້ານພັກໃໝ່ບໍ? ໜ້າຈະເປັນຂຶ້ນບ້ານພັກໃໝ່ນະ. ບ້ານພັກກະຄື ຈັ່ງໃດວະ ໂຮງແຮມ ບໍ່ແມ່ນ ມັນບໍ່ເຖິງກັບຂັ້ນ ເຖິງຂັ້ນຂຶ້ນຊື່ວ່າໂຮງແຮມນະ ເປັນບ້ານພັກຊື່ໆເນາະ. ກະເປັນພີ່ນ້ອງທາງອີ່ພໍ່ນີ້ແຫຼະເນາະ ທາງພີ່ນ້ອງທາງອີ່ພໍ່ ແລ້ວເພິ່ນຫາກະໄປຊ່ວຍວຽກມາແລ້ວ ເຂົາເຈົ້າເຮັດບັດມື້ວັນທີ 30 ພຸ້ນແຫຼະເນາະ ວັນທີ 30 ພຸ້ນແຫຼະ ງານເຂົາເຈົ້າແທ້ນະ. ມື້ອື່ນນີ້ວັນທີ 29 ນີ້ແມ່ນເຂົາເຈົ້າຕັ້ງກອງ ເຂົາເຈົ້າຕັ້ງກອງ ແລ້ວວັນທີ 30 ຫັ້ນລະໃສ່ບາດ ໃສ່ບາດແລ້ວກະກິນເຂົ້າສາມັກຄີ ເພິ່ນຕີບັດເດ້. ພໍ່ຫາກະໄປຊ່ວຍວຽກມາແລ້ວ ຄືຊິບໍ່ທັນໄປ ຂອບເພິ່ນລະ. ມື້ວານນີ້ເພິ່ນກະມາບອກ ມື້ວານເພິ່ນມາບອກອີກແລ້ວ ອີກແລ້ວວ່າຄືຊິບໍ່ທັນໄປ ເພິ່ນກະຊິວ່າ ເພິ່ນກະວ່າ ໂອ້ ຄືຊິບໍ່ກັງຕໍ່ເນາະ ອັນນັ້ນຕິກນີ້ເນາະ. ລູກຄ້າ ມື້ວານນີ້ລູກຄ້າກະຫຼາຍ ລາວກະເຫັນເນາະ ລາວກະເຮັດຮ້ານອາຫານຄືກັນເດ້ ເຮັດຮ້ານອາຫານ ເຮັດຮ້ານກິນດື່ມເນາະ ຄືກັນ. ລາວກະເຮັດເປັນຕູບນີ້ແຫຼະເນາະ ເປັນສວນອາຫານ ແລ້ວກະເປັນຮ້ານອາຫານ ມີທັງສວນອາຫານເປັນຕູບເປັນຕູບຫັ້ນ ແລ້ວກະມີເປັນຮ້ານອາຫານ ຮ້ານບັນເທີງເນາະ ແລ້ວກະມີເປັນອີ່ຫຍັງ ເຮັດບ້ານພັກໃໝ່ລ່າສຸດນີ້ແມ່ນເຮັດເປັນບ້ານພັກເນາະ. ແລ້ວກະມາເຫັນຕິກ ໂອ້ ສຽງກົບຮ້ອງ ສຽງກົບຮ້ອງຫວາ? ອົບ ບໍ່ໄດ້ຍິນບໍ່? ມັກດັງໆ ປູດ ລົດບັກແຮງ. ເດີ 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 ໄອ້ແກມາເດີ. ມັນກຳລັງເລີ່ມຮຽນຍ່າງ ມັນຢາກຍ່າງຕະຫຼອດ ລຸກຂຶ້ນເອງອີກເດ້. ເອີຍ ຍ່າງແກມາ ໂອ້ ງາຕີນຊະອີກພຸ້ນນະ ຄວາມເກັ່ງ. ມື້ນີ້ຍັງວ່າເປັນງຽບໆແດ່ ພໍໄດ້ນັ່ງ ພໍໄດ້ນັ່ງ ແຕ່ລະມື້ຫັ້ນລະແມ່ນຫົວປິ່ນເລີຍ. ມື້ວານນີ້ ອູ້ ອ້າຍຕຸ້ຍເຂົາເຈົ້າກະມານະ ເພິ່ນສັ່ງຕຳທະເລໄປກິນຄືກັນ. ເບິ່ງ ມື້ເຫັນຂ່າວ ອີ່ຫຍັງເກາະ ສະພາບອາກາດຫັ້ນນະ ວ່າມື້ ວັນທີ 28 ຫາຊິຕົກເນາະ ຝົນຊິຕົກຮອດວັນທີ 3 ວ່າຊັ້ນ ເດືອນ 6 ຖ້າເບິ່ງວ່າຊິຕົກບໍ່ ແຕ່ກໍຄືຊິຕົກຕິ ມັນຮ້ອນໆ ແບບອ້າວໆ ແບບນີ້ແລ້ວມັນຕົກໂລດ ຕົກແລ້ວກໍຂາຍເຄື່ອງຍາກ ເຕີງ. ເຕີງເດີ ອຸ້ມເດີ ມື້ໃດຝົນຕົກຂາຍເຄື່ອງຍາກ ເຮັດຫຍັງກໍຍາກ ມື້ໃດຟ້າແດດຊັ້ນລະຂາຍ ໄດ້ຂາຍ ພໍໄດ້ຂາຍເຄື່ອງຢູ່. ເຮີ້ຍ ມື້ວານນີ້ກໍພວກອັນ ເຂົາເຈົ້າມາຝຶກອົບຮົມໃຫ້ພວກສາວຄູເນາະ ພວກສາວຄູຢູ່ໂຮງຮຽນນີ້ ເຂົາເຈົ້າກໍມານັ່ງກິນຢູ່ນີ້ເດ້ ນີ້ເຂົາເຈົ້າກໍມານັ່ງກິນ ກິນຕຳກິນຫຍັງນີ້ແຫຼະ. ເຕີງພີ້ໄໝ ນີ້ນະ ນີ້ນະ ເຮ ເອ ທຸໆ ແນວໃດ ທຸໆ ທຸໆ ແນວໃດ ໂອ້ຍ ບໍ່ຢາກເຫັນ ຫຍັງກໍບໍ່ຢາກເຫັນລະ ເບິ່ງ ເອີຍ ນີ້ໆ ທຸໆ ແມ່ ສະບາຍດີ ເພິ່ນນົບອີກໄດ໋ ສະບາຍດີນະ ເພິ່ນຮຽນ ເອົາໆ ດຽວກໍຕົກກຸ່ມຫັ້ນແຫຼະ ຄວາມເກັ່ງຫັ້ນນະເນາະ ເກັ່ງ ເກັ່ງຂະໜາດ ເອີ ແຂ້ວເພິ່ນອອກແລ້ວເດີ ໃສ່ເບິ່ງດູ ເບິ່ງ ໂຊແຂ້ວດູ ໂຊແຂ້ວດູ ໂຊແຂ້ວໃຫ້ເພິ່ນເບິ່ງເລີຍດູ ອ້າປາກ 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 ອ້າປາກໄວ້ ແຂ້ວເພິ່ນກຳລັງປົ່ງທາງເທິງ ແຂ້ວກຳລັງປົ່ງ ແລ້ວທາງລຸ່ມກໍກຳລັງປົ່ງໜ້ອຍໜຶ່ງ ທາງເທິງເຫຼັ້ມໜຶ່ງ ທາງລຸ່ມເຫຼັ້ມໜຶ່ງ ກຳລັງຊິແມນອອກ ກຳລັງຊິພົ້ນເຫືອກຫັ້ນນະ ກຳລັງຂາວໆ ເບິ່ງດູ ເຕີງ ເຕີງ ອິງແຂ້ວດູ ໂຊແຂ້ວເດ້ ໂຊແຂ້ວງາມເດ້ ໂຊແຂ້ວງາມດູ ໂອ້ຍ ບໍ່ໃຫ້ເບິ່ງ ບໍ່ໃຫ້ເບິ່ງແຂ້ວເພິ່ນຊັ້ນເນາະ ເວົ້າຫຍັງຫັ້ນນະ ຫຶ ເອີ ຕົກເດີ ຕົກເດີ ເຮີ້ນ ເຮີ້ນ ປາລອຍ ແກ້ມນ້ອງປາລອຍ ປາລອຍ ແກ້ມນ້ອງປາລອຍ ເຮີ້ຍ ຕຶງ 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 ໄປລອຍໄປ ຟັງອັນເພງນີ້ເທົ່າໃດລະແມ່ນ ອັນນັ້ນຂະໜາດນະ ເຕັ້ນຂະໜາດນະ ເພງເພິ່ນມັກນະ ປາລອຍ ແກ້ມນ້ອງປາລອຍ ປາລອຍ ຕຶງໆ ໄປ ເຫັນໜ້ອຍໄໝ ຕຶງ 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 ເອົາ ເຕັ້ນຕຶງໆ ໄໝ ຊົມເຊີຍ ຊົມເຊີຍເດີ ຊົມເຊີຍເດີ ເອິງ ເຕີງ ເອີຍ ນັ້ນລະ ຕອນນີ້ລູກຄ້າກໍອອກໄປແລ້ວທຸກຄົນ ເຂົາເຈົ້າຫາກໍອອກມື້ກີ້ນີ້ ເຄື່ອງຍັງກຳລັງມ້ຽນໂຕະ ກຳລັງຍັງກອງອາຍະຢູ່ຫັ້ນ ມີຊິປິດຮ້ານໄວກ່ອນ ຄືຊິບໍ່ມີອໍເດີແລ້ວລະເນາະ ຕອນນີ້ກໍເປັນເວລາ 9 ໂມງ 9 ໂມງເຄິ່ງລະ ເພາະວ່າເມື່ອຍນີ້ ຈັກເມື່ອຍ ຮູ້ສຶກເມື່ອຍ ເມື່ອຍພຸ້ນເດ້ ເມື່ອຍ ໄດ້ນອນເດິກກໍຕື່ນ ກໍບໍ່ເຊົ້າດອກ ສວຍຢູ່ ຕື່ນ 9 ໂມງ 10 ໂມງ ອັນນີ້ແມ່ນອັນສັ່ງເຄື່ອງ ອັນມະເຂືອເນາະ ອັນນີ້ແມ່ນມະເຂືອສັ່ງໃໝ່ ເຂືອ 2 ໂລ ອັນໝາກນາວນີ້ກໍບັກແພງ ອັນໄປຊື້ເທື່ອໃດກໍລາຄາບໍ່ຄືເກົ່າເທື່ອ ອັນນີ້ກະຫຼ່ຳປີ ເຫັນເຂົາເຈົ້າຂາຍຖືກ ກິໂລໜຶ່ງ 10 ພັນ ເລີຍເອົາມາ 2 ໂລ ຢູ່ຕະຫຼາດໂລ 15 ເນາະ ເຂົາເຈົ້າຂາຍຕັດລາຄາກັນຫຼາຍໆນະ ອັນນີ້ເຂົາເຈົ້າຂາຍອອນລາຍ ກໍເລີຍສັ່ງມາ ເຄື່ອງອີ່ຫຍັງກະເລີ່ມຊິເບິດລະ ຂະໜົມນີ້ກະໄດ້ ຍັງກອງຢູ່ ໂດກະນອນເຝົ້າຢູ່ນີ້ ໂອ້ ເຕີງເຢິງໃຫ້ລະ ເບິ່ງຂະໜົມນີ້ກະເບິດລະນີ້ນະ ວ່າຊິໄປຊື້ມື້ນີ້ລະ ລູກຄ້າເຂົ້າມາກະເລີຍວ່າບໍ່ໄດ້ໄປຊື້ຊ້ຳເນາະ ເຫຼືອແຕ່ຊ່ຳນີ້ໜຶ່ງ ທິຊູກະໝົດ ທິຊູເຫຼືອອັນດຽວ ເປັນຕາເວັນກະເຫຼືອແຕ່ອັນດຽວ ໝົດຈ້າ ອັນປະເພດເຄື່ອງດື່ມນີ້ຍັງຫຼາຍຢູ່ ເພາະວ່າເຕີມສະຕັອກຕະຫຼອດເດ້ ເຄື່ອງດື່ມນີ້ເນາະ ອັນເປັນປະເພດເບຍເນາະ ເພາະວ່າລູກຄ້າເຂົາເຈົ້າມາກິນ ແລ້ວກະຕ້ອງໄດ້ຊື້ມານະ ອັນນີ້ແມ່ນ ບາງຄົນກໍກິນໄຮນິເກັນ ບາງຄົນກໍກິນເບຍລາວຊີ້ ຕິກເອົາແຕ່ສອງຍີ່ຫໍ້ນີ້ເຂົ້າເນາະ ອັນນີ້ເປັນປະເພດ ອັນນີ້ກໍໝົດລະ ສະວິບ ສະວອກ ສະວິບນີ້ເນາະ ໝົດລະ ໂອອິຊິ ນີ້ ມື້ອື່ນກໍຊິໄດ້ເຂົ້າຮ້ານອັນສາວແອກອີກແລ້ວນີ້ ດຽວມ້ຽນເຄື່ອງມ້ຽນຮ້ານກ່ອນທຸກຄົນ ເມື່ອຍແຮງ ຊິປິດຮ້ານອາບນ້ຳນອນລະ. ຕອນນີ້ກຳລັງຈະໄປມັດແຂນມີນາເນາະ ມັດແຂນມີນາອອກກັບ ນີ້ນະ ນັ່ງກຳໄດ້ 15 ມື້ແລ້ວເນາະ ໄດ້ 15 ມື້ແລ້ວເພິ່ນອອກກຳ. ແລ້ວມື້ນີ້ແມ່ນອັນເພິ່ນຈະເຮັດສູ່ຂວັນເນາະ ມັດແຂນໃຫ້ນີ້ນາ ແລ້ວກະແມ່ນ້ອຍເນາະ. ນີ້ຂັບລົດຢູ່ ຍັງບໍ່ໄດ້ເປີດຄລິບມາລະ ເພາະວ່າໝູ່ອອກມາຖ້າຢູ່ນອກແລ້ວເນາະ. ເມື່ອວານນີ້ກໍເປັນວັນເກີດຂອງນ້ອງສາວ. ມື້ນີ້ປິດຮ້ານນະ ມື້ນີ້ປິດຮ້ານ ບໍ່ໄດ້ເປີດຮ້ານ ບໍ່ໄດ້ຂາຍເຄື່ອງ. ເມື່ອວານນີ້ກໍວັນເກີດນ້ອງສາວເນາະ ອີກສອງສາມມື້ຫຼັງແດດຫັ້ນລະ ຂາຍເຄື່ອງດີດີທຸກຄົນ. ມື້ນີ້ກໍເລີຍວ່າປິດຮ້ານ ໝູ່ວ່າມາຖ້າຢູ່ ຫົວນ້ຳຊານລະວ່າຊັ້ນ. ຖາມຢູ່ໃສວະ ຄຸຍລະ. ຕອນນີ້ຮອດຂົວລະ ເຮົາລົດມາຜູ້ດຽວ. ນ້ອງສາວ ອັນທີ່ຈິງວັນເກີດເພິ່ນແມ່ນອັນມື້ນີ້ເນາະ ແຕ່ວ່າເພິ່ນອັນ ເພິ່ນຢາກໄປເຮັດນຳກັນ ຝາແຝດເດ້ເນາະ ເພິ່ນຢາກໄປເຮັດນຳກັນສອງເອື້ອຍນ້ອງເພິ່ນ ແລ້ວເພິ່ນລະເຮັດມື້ວານນີ້ຢູ່ບ້ານ ລະມື້ອື່ນ ມື້ນີ້ກໍຄືມື້ນີ້ເນາະ ມື້ນີ້ຫັ້ນລະໄປເຮັດຢູ່ວຽງ. ໂອ້ ກະດຽວວ່າຕັດຜົມ ກະເທີຍ ປາລີນົກເວົ້າອີກລະ. ໄອ້ນົກເຂົາບໍ່ໄປຫວາ? ສວຍໆ ປ້າຍັງບໍ່ສວຍພໍວະນີ້. ນັ້ນແຫຼະທຸກຄົນ ເມື່ອວານນີ້ກະນັ້ນແດ່ລະ ແຮງອີພໍ່ອີແມ່ໄປມາແລ້ວ ໄປຕັ້ງແຕ່ເຊົ້າພຸ້ນແຫຼະ ລາວໄປປະມານ 10 ໂມງ ພໍ່ອີແມ່ນະ ຫາກໍກັບມື້ກີ້ນີ້ລະ ຕິກະອອກມາປ່ຽນກັນໄປ ອອກໄປສາມຄົນເນາະ. ດຽວຂັບລົດກ່ອນ ວັນນີ້ອາກາດກະດີດີ. ບໍ່ຮູ້ວ່າງານເພິ່ນເລີກແລ້ວບໍ່ ເຂົາເຈົ້າເລີ່ມມັດແຂນຫັ້ນນະ 9 ໂມງ 10 ໂມງວ່າຊັ້ນ ປະມານ 9 ໂມງນີ້ທີ່ເພິ່ນມັດແຂນເນາະ. ອັນນີ້ກຳລັງຂັບລົດໄປຢູ່ຈ້າ ອາກາດດີເນາະ ເບິ່ງແຕ່ວິວ. ຂັບລົດກ່ອນ. ໂອ້ ຍັງຢອດຕາຢູ່ອັນນີ້. ຕອນນີ້ຮອດເຮືອນກຸກກິກແລ້ວທຸກຄົນ. ອັນນັ້ນກໍເປັນເຮືອນມີນາ ຄົນບັກຫຼາຍເນາະ. ໂອ້ຍ ຖ່າຍຄລິບມື້ໃດກໍບໍ່ໄດ້ຄລິບຈັກເທື່ອ ຖ່າຍມື້ລະໜ້ອຍ ມື້ລະໜ້ອຍເນາະ. ເມື່ອວານນີ້ກໍໄປອັນຂວັນມີນາ ໄປຮອດກະ ຂະເຈົ້າອັນນັ້ນລະເນາະ ຂະເຈົ້າເປີດເພງ ຂະເຈົ້າກິນແລ້ວຫັ້ນນະ ກໍເລີຍວ່າບໍ່ໄດ້ຖ່າຍໃຫ້ເບິ່ງຊ້ຳ. ມື້ນີ້ກະໄຟດັບ ເປີດຮ້ານຢູ່ ແຕ່ວ່າຕ້ອງໄດ້ດັງໄຟເອົາເນາະ ເພາະວ່າຍັງບໍ່ທັນໄດ້ຊື້ເຕົາແກັສເທື່ອ ຍັງບໍ່ທັນໄດ້ເຮັດອັນ ອີພໍ່ຍັງບໍ່ມີເວລາເຮັດອັນປະຕູ ອັນອັດຮ້ານຫັ້ນນະ ຂອງຢາມອັດຮ້ານຫັ້ນຢູ່ ວ່າຊິບໍ່ເປີດແລ້ວເດ້ ແຕ່ວ່າຂະເຈົ້າແຊັດໂທມາຊື້ຕຳ ກໍເລີຍວ່າ ເອີ ເປີດໃຫ້ ແຕ່ວ່າຍັງຕ້ອງໄດ້ດັງໄຟ ຕ້ອງໄດ້ຖ້າໜ້ອຍໜຶ່ງເນາະ ເພາະວ່າໃຊ້ເວລາດັງໄຟ ແລ້ວກໍຈັດໄຟ ຈັດຟືນໃສ່ ໄຟດັບແລ້ວກໍເນັດຢາກຊ້ານະ ເນັດຢາກຊ້າ. ຕອນນີ້ກໍຕຳອໍເດີໃຫ້ລູກຄ້າເບິດແລ້ວ. ເມື່ອວານນີ້ກໍປິດຮ້ານເດ້ ປິດຮ້ານໄປອັນນັ້ນ ໄປຂວັນ ສູ່ຂວັນອອກກຳມີນາເນາະ ແລ້ວກໍວ່າຊິໄປສົ່ງບັດ ໄປສົ່ງບັດແລ້ວເມົາ ເມົາກ່ອນ ບໍ່ໄດ້ໄປຊ້ຳ ນອນເນາະ ບໍ່ໄດ້ໄປສົ່ງບັດ. ດຽວເບິ່ງ ບາງເທື່ອກໍມື້ນີ້ ມື້ອື່ນ ມື້ໃດວ່າງຈັ່ງຊິໄປສົ່ງບັດລາວຍ້ອນຫຼັງເອົາ. ໄຟດັບເບິດມື້ ຂະເຈົ້າແຈ້ງວ່າດັບ 8 ໂມງ ຮອດ 5 ໂມງພຸ້ນນະທຸກຄົນ. ເບິ່ງບັກເຢັກນອນນະ ຮ້ອນ ຮ້ອນເດ້ ມານັ່ງຢູ່ກ້ອງຕົ້ນໝາກເງາະນີ້ ເອົາອັນນີ້ໃສ່ ແລ້ວກະເອົາອູ້ມາມັດໃຫ້ສົມລິດນອນນະນີ້. ເບິ່ງເພິ່ນນອນກະນອນແຕ່ດົນແລ້ວນີ້. ເມື່ອກີ້ນີ້ບໍ່ຫຼັບຕາ ບັດນີ້ຫັ້ນອ້າປາກ. ທ່ານອນເພິ່ນເຢັນ ແຕ່ວ່າຢູ່ກ້ອງຕົ້ນອັນນີ້ນີ້ເຢັນເດ້ ຢູ່ກ້ອງຕົ້ນໝາກເງາະນີ້ເຢັນໆ. ຢູ່ໃນເຮືອນຢູ່ໃສກໍຮ້ອນ. ຖ່າຍຄລິບບໍ່ແລ້ວຈັກເທື່ອ ໄດ້ຖ່າຍມື້ລະເລັກລະນ້ອຍ ມັນບໍ່ໄດ້ເປັນຄລິບເປັນປັກເປັນຕອນເລີຍເນາະ ມາຕັດໃສ່ກັນເອົາສອງສາມ ບໍ່ໄດ້ລົງຄລິບດົນໆລະ ບໍ່ໄດ້ລົງຄລິບ 4-5 ມື້ລະເນາະ. ບໍ່ຮູ້ວ່າທຸກຄົນຊິລືມກັນລະບໍ່ ຢ່າຟ້າວລືມກັນເດີ. ມີເວລາຕິກະພະຍາຍາມຖ່າຍ ມາຖ່າຍໃຫ້ເບິ່ງຢູ່ ເພາະວ່າສອງສາມມື້ຫຼັງນີ້ໄດ້ຂາຍຕຳດີ ແບບມີລູກຄ້າມານັ່ງກິນຢູ່ຮ້ານຫັ້ນນະ ເຂົາເຈົ້າມາກິນເຫຼົ້າກິນເບຍລະ ແຮງບໍ່ທັນເລີຍເນາະ ເພາະຕູບນີ້ເຕັມເລີຍ ໂຕະຫີບຫຍັງກະເຕັມ ໂຕະນີ້ອອກ ໂຕະໜຶ່ງເຂົ້າ ໂຕະນີ້ອອກ ໂຕະໜຶ່ງເຂົ້າຊີ້ນະ. ເພາະວ່າກ່ອນໜ້ານີ້ຝົນຕົກ ແລ້ວກໍຈະມາບໍ່ໄດ້ ແລ້ວບັດມື້ຟ້າແດດສອງສາມມື້ຫຼັງຫັ້ນ ພາກັນມາວ່າຊັ້ນ ເຮັດນຳກໍຈົນບໍ່ທັນ ຫົວໝຸ່ນຢູ່ ດົນ ເຂົາເຈົ້າກໍຖ້ານະ ເຂົາຢາກກິນ ຄືວ່າດົນເດີ ເພາະວ່າຍັງມີຄິວຫຼາຍ ເຂົາເຈົ້າກໍຊິໄດ້ຖ້ານະ ແຕ່ວ່າລູກຄ້າເນາະ ຊິເຈີຄົນແບບໃດກໍມີ ຄົນເຂົ້າໃຈເຂົາເຈົ້າກໍເຂົ້າໃຈນະ ວ່າອໍເດີຫຼາຍອີ່ຫຍັງເນາະ ຕ້ອງໄປຕາມຄິວໄປຫຍັງ ຄົນບໍ່ເຂົ້າໃຈນີ້ຕິ ທຸກຄົນ ສັ່ງປຸບເລີຍ 10 ນາທີໂທມາລະ ແລ້ວລະບໍ່ ແລ້ວລະບໍ່ ໂອ້ ກໍແບບແຈ້ງໄປແລ້ວເນາະວ່າຍັງຈັກຄົກຈັກຄົກຫັ້ນນະ ລູກຄ້າກໍເຈີ ຕິກກໍເຄີຍເຮັດເສີບ ເຮັດວຽກ ເຄີຍເຮັດວຽກເຮັດເສີບຫຍັງມາກ່ອນເນາະ ຕິກກໍເຂົ້າໃຈຢູ່ ລູກຄ້າມີຫຼາຍແບບ ແບບໃດກໍມີ ແບບທີ່ເຮົາຄິດບໍ່ເຖິງກໍມີ ຜູ້ເພິ່ນງ່າຍ ຜູ້ເພິ່ນເຂົ້າໃຈກໍດີໄປເນາະ. ກິນແຕ່ເຫຼົ້າແຕ່ເບຍ ປິດຮ້ານ ມື້ວານນີ້ກໍໄດ້ປິດຮ້ານ ມື້ກ່ອນຫັ້ນກະວັນເກີດນ້ອງສາວເນາະ ທີ່ຈິງວັນເກີດກໍມື້ວານນີ້ແຫຼະ ເຮັດວັນເກີດສອງມື້ ຮ້ອນແຮງນະທຸກຄົນ ເຂົາເຈົ້າວ່າຝົນຊິຕົກວັນທີ 28 ອັນນີ້ຮອດວັນທີ ມື້ນີ້ວັນທີ 31 ແລ້ວຍັງບໍ່ຝົນປານນີ້ ແດດ ແດດແທ້ ແດດວ່າ ຄັນວ່າຝົນນີ້ກໍຄືຊິແບບຝົນແຮງເນາະ ເຫັນຢູ່ສະພາບອາກາດຢູ່ໂທລະສັບນີ້ນະ ວ່າຝົນເບິດທິດ ແຕ່ວ່າຍັງບໍ່ເຫັນຮອດຝົນ ຍັງບໍ່ເຫັນຝົນຕົກບາດນີ້ ອ້າໂທ້ ຮ້ອນນະ ໄປສົ່ງຕຳມາ ໄປສົ່ງຕຳມາແລ້ວ ມາຕຳໃຫ້ເຂົາເຈົ້າມາເອົາເອງຢູ່ນີ້ແດ່ ທັງໄປສົ່ງທັງມີລູກຄ້າມາເອົາ ແຕ່ວ່າເຂົາເຈົ້າບໍ່ໄດ້ມານັ່ງຢູ່ຮ້ານ ຫວ່າງເຊົ້ານີ້ເຂົາເຈົ້າຊິມານັ່ງຢູ່ຮ້ານ ແລ້ວອີ່ພໍ່ຫັ້ນໄປສີດຢາອັນໃດເກາະ ຢາຂ້າມອດຫັ້ນນະ ຕົວມອດຫຼາຍໆ ທີແລກເພິ່ນກໍສີດຟລໍຣິດອນໃສ່ແລ້ວໃດ໋ ກ່ອນເພິ່ນຊິມາມຸງເນາະ ສີດຟລໍຣິດອນໃສ່ລະ ແຕ່ວ່າໜ້າຈະເສຍຄຸນຟລໍຣິດອນຫັ້ນນະ ເພາະວ່າຊື້ມາ 3-4 ປີລະ ເຂົາວ່າ ໂອ້ ຂ້ອຍຊິຊື້ກ່ອງໃໝ່ ເທື່ອກໍບໍ່ຕິວ່າຊິຊື້ເພິ່ນແລ້ວ ແລ້ວເພິ່ນວ່າ ຕົວເກົ່າກໍຍັງ ກໍເລີຍວ່າ ເອົາຕົວເກົ່າສີດໃສ່ ທີ່ຈິງລະມັນເສຍຄຸນ ລະມັນມອດຍັງມາກິນໄດ້ຫັ້ນນະ ບັກຫຼາຍໆ ແລ້ວມື້ນີ້ກໍເລີຍໄປຊື້ຢາສີດປວກ ສີດມອດຫັ້ນນະ ບອກວ່າຕອນແລງຈຶ່ງສີດ ເພິ່ນລະໄປສີດ ເວົ້າບໍ່ທັນສຸດຄວາມ ໄປສີດຮຽບຮ້ອຍ ລູກຄ້າກໍພໍດີແຊັດຖາມວ່າເປີດຮ້ານບໍ່ ເຂົາເຈົ້າຊິມານັ່ງ ກໍເລີຍວ່ານັ່ງກິນບໍ່ໄດ້ ມີແຕ່ລູກຄ້າສັ່ງກັບບ້ານ. ມື້ນີ້ກໍເປັນງຽບໆເຫງົາໆ ສົງໄສເຂົາເຈົ້າກໍແຫ້ງແດ່ຕິ ເພາະວ່າມື້ວານນີ້ງານຫຼາຍໆເນາະ ງານຫຼາຍ. ມື້ນີ້ແບບເປັນງຽບໆ ເປັນວັນອາທິດແດ່ເດ້ ມື້ນີ້ເປັນວັນອາທິດແດ່ ຄົນກໍຈະພັກຜ່ອນແດ່ເນາະ ພັກຜ່ອນຢ່ອນໃຈ ເຮັດວຽກເຮັດງານ ມີງານມີຫຍັງຫຼາຍ ແລ້ວເຂົາເຈົ້າກໍພັກຜ່ອນດີກວ່າ. 3-4 ມື້ຫຼັງນີ້ລະແບບ ປ້າ ຄືໆແທ້ໆວ່າ ຄົນຫັ້ນນະ ວຸ່ນວັ່ນວຸ່ນວັ່ນຢູ່. ມື້ນີ້ກໍຈັກຊິ ຍັງຊິໄດ້ຊື້ເຄື່ອງເຂົ້າຢູ່ ມື້ກີ້ນີ້ໄປສົ່ງຕຳລະແວ່ວ່າຊິຊື້ເຄື່ອງເຂົ້າຮ້ານ ຫາກສາວແອກລາວບໍ່ຢູ່ເນາະ ມີແຕ່ແມ່ລາວຢູ່ ກໍເລີຍວ່າບໍ່ໄດ້ເອົານຳ ເພາະວ່າຕິກຈະເອົາແບບຕິດໜີ້ກ່ອນຫັ້ນນະ ເອົາມາຂາຍກ່ອນ ແລ້ວ 2-3 ມື້ກໍຈະໄປຖອກລາວນະ ແມ່ລາວຢູ່ແບບບໍ່ຮູ້ໄລ່ ແບບລາວຈະໄລ່ລາຄາສົ່ງໃຫ້ນະ ກໍເລີຍວ່າ ຢ່າ ຕອນແລງຈັ່ງຊິໄປເອົາ ຕອນແລງຈັ່ງຊິຊື້ເຄື່ອງ ອີ່ຫຍັງກໍເບິດ ຕີນໄກ່ກໍເບິດ ເປັນຂະໜົມ ຂະໜົມກໍເບິດ ເປັນອັນ ອີ່ຫຍັງກໍເບິດນະ ຍັງເຫຼືອແຕ່ໝຶກ ຍັງແຕ່ໝຶກຫັ້ນແຫຼະ ເພາະວ່າຫາກະສັ່ງມາ ກ່ອນຊິປິດຮ້ານຫັ້ນ ສັ່ງມາ 2 ໂລ ກໍຍັງຢູ່ເນາະ ລະເປັນຜັກໝີ່ສີ່ຊອມຫັ້ນກະຫາກໍສັ່ງມາ ລະກະອູ້ເອົາມາໃຫ້ ອູ້ເອົາຜັກບົ້ງມາໃຫ້ກະຍັງຢູ່ ຍັງເຄິ່ງໜຶ່ງ ຍັງຫຼາຍຢູ່ ມີແຕ່ບາງອັນກະເບິດ ໄປຊື້ລະບໍ່ມີ ບາງອັນກະບໍ່ມີ ລະຊອກຍາກນະ ວັດຖຸດິບຢູ່ລ່ອງຊານກະໄດ້ ຄັນວ່າສັ່ງມາວ່າຊັ້ນ ສັ່ງມາກະພັດ ເຂົາເຈົ້າກະມາຂາຍແພງອີກຫັ້ນນະ ບໍ່ຄືຢູ່ວຽງຈັນເນາະ ສະດວກສະບາຍ ຊອກວັດຖຸດິບນະ ລະກະລາຄາຖືກແດ່. ອັນນີ້ກະຕອນແລງພຸ້ນແຫຼະ ຈຶ່ງຊິສັ່ງເຄື່ອງ ແລະກະຊື້ເຄື່ອງເຂົ້າອີກຫັ້ນນະ ຊື້ຂະໜົມມາເດີອີກ ມັນກະສັ່ງກຸ້ງເຂົາເຈົ້າໄປລະ ສັ່ງກຸ້ງ ນຳໄທວັງຫຼວງ. ຖ້າວ່າເຮົາໄປຊື້ຢູ່ຕະຫຼາດຫັ້ນນະ ຫຼືວ່າສັ່ງພວກທີ່ເຂົາເຈົ້າໄປຊື້ເຄື່ອງຢູ່ວຽງມານັ້ນ ແພງໆ ໂລໜຶ່ງ 200,000 200,000 ປາຍ. ຖ້າວ່າສັ່ງນຳໄທວັງຫຼວງ ເຂົາເຈົ້າໄປເອົາຢູ່ປາກຊັນນີ້ເນາະ. ປາກຊັນເຂົາເຈົ້າຈະເປີດຕະຫຼາດນັດຫັ້ນນະ ໄປສະເພາະວັນອາທິດ ໄປສະເພາະວັນອາທິດ ຕິກກະໄດ້ແຕ່ໄດ້ສັ່ງວັນອາທິດຊີ້ນະ. ຕອນແລງເຂົາເຈົ້າມາສົ່ງ ຫຼືວ່າເປັນມື້ອື່ນເຊົ້າເຂົາເຈົ້າມາສົ່ງຊີ້ ມັນຈະໄດ້ລາຄາຖືກ ທີ່ຖືກກວ່າເນາະ. ຕະຫຼາດນັດອີ່ຫຍັງເກາະ ປາກຊັນ ບ່ອນຂົວຂ້າມຫັ້ນນະ ຂົວຂ້າມດ່ານຫັ້ນນະ ອັນໃດວະ ບຶງການບໍ ຈັງຫວັດບຶງການບໍ. ເຂົາເຈົ້າຈະເອົາຂ້າມມາຝັ່ງພຸ້ນ ແລ້ວມັນຈະຖືກອີກຫັ້ນນະເນາະ ເປັນອາຫານທະເລນະ. ແລ້ວພວກນີ້ເຂົາເຈົ້າໄປເອົາມາ ເຂົາເຈົ້າກໍຈະຂາຍຕັດລາຄາຢູ່ຕະຫຼາດອີກຊີ້ນະ ແລ້ວມັນກໍເຮັດໃຫ້ລາຄາຖືກກວ່າ. ໂອ້ຍ ໂອ້ຍ ຕື່ນແລ້ວ ຕື່ນແລ້ວວະ. ໂອ້ຍ ນອນດົນແທ້ ນອນດົນແທ້ວະ. ກຳລັງສະລຶມສະລືຢູ່ເນາະ ດຽວຊິຕົກອູ່ແລ້ວເດນີ້ ເບິ່ງແມ່. ໂອ້ຍ ເບິ່ງແຂ້ວເດີ້ ເບິ່ງແຂ້ວເດີ້ ເບິ່ງແຂ້ວເດີ້ໄວ້. ມານັ່ງເຝົ້າມັນນອນ ນັ່ງເຝົ້າສົມລິດນອນ. ເບິ່ງແມ່ ໝອນຢູ່ເທິງພີ້ ເບິ່ງມັນຫຍັບລົງ ຫຍັບລົງ. ກຳລັງງ່ວງຢູ່ ເອົ້າ ບັດນີ້ ເອົ້າ ເອົ້າ ເຮັດຫຍັງອັນນັ້ນ ພຸ້ນ ຫຍັບລົງ. ອັນນີ້ເພິ່ນມັດສາຍໃສ່ ບັງຂີ້ເຫຍື້ອ. ໂອ້ຍ ໃຫ້ເບິ່ງແຂ້ວແດ່. ໂອ້ຍ ເຖົ້າແລ້ວເດ້ນີ້ນະ. ເບິ່ງມັນຄືວ່າໂຕໃຫຍ່ໆຂຶ້ນແຫຼະທຸກຄົນ ມັນຄືວ່າໃຫຍ່ຂຶ້ນນີ້ແຫຼະ ບັກເຕີງເຢິງນີ້ນະ ເນາະ. ເຖົ້າແລ້ວເດ້ ແຂ້ວກະປົງ ແຂ້ວກະປົງແລ້ວ ເບິ່ງແດ່ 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 ເບິ່ງແຂ້ວແດ່ວະ. ຫື ເບິ່ງແຂ້ວແດ່ ເບິ່ງແຂ້ວແດ່. ເປີ ຈະເອ ແຂ້ວ ຈະເອ ຈະເອ. ມາໂມງ ມາໂມງຫວາ ມາໂມງ ມາໂມງ. ເວົ້າແນວນີ້ແລ້ວເພິ່ນຢາກຫົວ. ຈະເອ ເບິ່ງແຂ້ວແດ່ ເບິ່ງແຂ້ວເອນະເດີ ເບິ່ງແຂ້ວນະ ເບິ່ງແຂ້ວງາມແດ່ໄປ ບໍ່ໃຫ້ເບິ່ງ ເລັບເຍີໆ. ເວີຍ ເດ້ໆໆ ເຫັນແຂ້ວບໍ່? ຈະເອ ຈະເອດູ ຈະເອແນວໃດ? ຈະເອ ເຮັດແນວໃດ? ເຮັດແນວໃດຈະເອນະ? ຊ່າງມັນເດ້. ເອີ ແນວນັ້ນ ເອີ ຈະ ເດ້ໆໆ ແຂ້ວທຸກຄົນເຫັນບໍ່? ແຂ້ວເລັບໜຶ່ງບັກໃຫຍ່ໆ ທາງໜ້າທາງເທິງ. ເບິ່ງດູ ເບິ່ງດູເດ້. ອ້າວ ບໍ່ຢາກໃຫ້ເບິ່ງເດີ ບໍ່ຢາກໃຫ້ເບິ່ງເດີ ແຂ້ວງາມເດີ. ຈະເອແນວໃດ? ເອແນວນັ້ນ. ເອ ໂອ້ຍ ຈະເອ ເດ້ໆໆ ເຫັນບໍ່ແຂ້ວ ເດ້ໆໆ ແຂ້ວ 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 ອ້າ ແຂ້ວໃຫຍ່ແທ້ຫວາ ແຂ້ວທາງໜ້າໃຫຍ່ເນາະ. ເອີ ແຂ້ວໃຫຍ່ຄືກັນເລີຍເນາະ ເອົານະ. ເວີຍ ເວີຍ ຈະເອ ເລີ່ມອາລົມດີລະ ເລີ່ມອາລົມດີ. ເອີ ຈະເອກັບໃຜນັ້ນນະ? ບໍ່ມີຜູ້ໃດຢູ່ຫັ້ນນະ. ຈະເອ ຈະເອ ຈະ ຈິ ຈະອາ ຈະອາ. ໂອ້ຍ ໂອ້ຍ ເດີໆ ແຂ້ວ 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 ໂອ້ຍ ແຂ້ວ ແຂ້ວງາມ ໂອ້ຍ ແຂ້ວງາມ ແຂ້ວງາມ ໂອ້ຍ ແຂ້ວງາມເດ້. ປ້າ ບໍ່ໄດ້ໃສ່ເປີວ່າ ປຽກເບິດ ປ້າ. ເອົາ ບັດນີ້ບັກເຕີງ ສົມລິດຕື່ນແລ້ວກໍຊິໄດ້ເອົາຂຶ້ນແດ່ລະເດ້ບັດນີ້. ນີ້ນະ ເບິ່ງທ່ານອນ. ຕື່ນມາແລ້ວກະຊິດື້ແລ້ວເດ້ບັດນີ້ ຊິໄດ້ອຸ້ມຈັບປູໃສ່ກະດົງນະ ເພິ່ນນະ ຈ້າ ຈ້າເອ ໂອ້ ເວົ້າຫຍັງ ເວົ້າຫຍັງວະ ເວົ້າຫຍັງວະ ລົມລະ ດຽວກໍດື້ລະ ກິນອັນນົມລະ ມີແຮງແລ້ວເນາະ ແລ້ວກໍໄດ້ດູຈັບປູໃສ່ດົງແລ້ວເນາະ ແມ່ນບໍ່ນະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຝາກທຸກຄົນກົດຕິດຕາມ ກົດໄລ ຢ່າລືມກັນເດີ ຢ່າລືມ ບໍ່ໄດ້ເອົາຄລິບລົງກໍຢ່າຟ້າວລືມກັນເດີທຸກຄົນເດີ ມີເວລາກໍພະຍາຍາມຖ່າຍນັ້ນຖ່າຍນີ້ໃຫ້ເບິ່ງຢູ່ ອັບເດດລົງ ເອົາຄລິບລົງຢູ່ເດີທຸກຄົນ. ເອົາ ລາໄປກ່ອນ ເຈີກັນວິດີໂອໜ້າ ຄລິບໜ້າເດີ ຝາກທຸກຄົນກົດຕິດຕາມ ກົດໄລ ຊ່ອງຕິກສາວລາວລ້ອງຊານແດ່. ປ້າ ຖິ້ມມັນເຕົ້າເລີຍ ພວກມັນອັນນັ້ນ ກິນແລ້ວກໍຖິ້ມພ້ອມອັນນັ້ນ. ບາຍບາຍ ບາຍບາຍດູ ເຢິງ ອຸ້ຍ ອຸ້ຍ ເອົາ ລຸກໄດ້ບໍ່ຫັ້ນ ລຸກໄດ້ບໍ່? ບາຍບາຍໄໝ ບາຍບາຍໄດ້ໄໝ? ບາຍບາຍ ບາຍດູ ໂອ້ຍ ບໍ່ບາຍ ບາຍບາຍນີ້ນະ ທາງນີ້ ທາງນີ້ ບາຍບາຍໄໝ? ທາງນີ້ ທາງນີ້ ເອີຍ ທາງນີ້ນະ ແລ້ວວັບ ເຫັນບໍ່ ທີ່ໄດ້ຈັບປູໃສ່ດົງລະ. ເອົາ ລາໄປກ່ອນທຸກຄົນ ບາຍບາຍ.